ານຜູ້ຊົມ ພວກເຮົາມາຕໍ່ທີ່ຄວາມຄືບໜ້າພາລະກິດໃນການຄົ້ນຫາປະຊາຊົນທີ່ຕິດຄ້າງຢູ່ໃນຖ້ຳເຂດເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງມື້ວານນີ້ຕອນແລງໆ ກໍໄດ້ຮັບຂ່າວດີວ່າຄົ້ນພົບຫ້າຄົນເນາະ ທີ່ຍັງລອດຊີວິດ. ແຕ່ວ່າຂ່າວກ່ອນໜ້ານີ້ທີ່ມີຫຼາຍສື່ໄດ້ນຳສະເໜີວ່າໄດ້ພົບອີກສອງຄົນສຸດທ້າຍ, ຕາມທີ່ການແຈ້ງການມາຂອງພາກສ່ວນກ່ຽວຂ້ອງ ຕອນນີ້ຍັງບໍ່ພົບເທື່ອ, ຍັງສືບຕໍ່ຄົ້ນຫາຢ່າງເຄັ່ງຮ້ອນ. ເຊິ່ງທີມຂ່າວພວກເຮົາກໍໄດ້ສຳພາດທາງປະທານຄະນະກຳມະການປົກຄອງເມືອງລ່ອງແຈ້ງ ກ່ຽວກັບສະພາບການຊ່ວຍເຫຼືອຜູ້ປະສົບໄພໃນຄັ້ງນີ້. ຈາກການລາຍງານຂ່າວທາງເພຈຂ່າວໂທລະພາບແຫ່ງຊາດລາວ ກ່ຽວກັບການພົບເຫັນຜູ້ລອດຊີວິດເພີ່ມສອງຄົນ ທີ່ຕິດຢູ່ໃນຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນ, ອີງຕາມການຢືນຢັນຄືນຂອງທ່ານ ສັງຄົມ ສຸນດາລາ ປະທານຄະນະກຳມະການປົກຄອງເມືອງລ່ອງແຈ້ງ ແຂວງໄຊສົມບູນ ແມ່ນຍັງບໍ່ທັນພົບເຫັນເທື່ອ. ຄວາມຜິດພາດແມ່ນຍ້ອນຄວາມດີອົກດີໃຈຫຼາຍ ເຮັດໃຫ້ການສື່ສານລະຫວ່າງທາງນອກຖ້ຳ ແລະ ທາງໃນຖ້ຳສື່ສານຜິດພາດ ເຮັດໃຫ້ເກີດຄວາມເຂົ້າໃຈຜິດວ່າພົບຜູ້ລອດຊີວິດທັງເຈັດຄົນແລ້ວ, ແຕ່ໃນຕົວຈິງແມ່ນພົບຜູ້ລອດຊີວິດພຽງຫ້າຄົນ. ຂໍອະນຸຍາດຂໍແຈ້ງຄືນກ່ຽວກັບບັນຫາຂໍ້ມູນກ່ຽວກັບການຄົ້ນຊອກຫາພາກສ່ວນທີ່ຕິດຄ້າງໃນຖ້ຳທັງເຈັດທ່ານ ເຈັດຄົນທີ່ຢູ່ເມືອງລ່ອງແຈ້ງເນາະ. ເມື່ອຄືນທີ່ຜ່ານມາໄດ້ຖະແຫຼງຂ່າວ ຫຼື ໄດ້ລາຍງານຂ່າວວ່າໄດ້ຄົບຖ້ວນແລ້ວ, ແຕ່ໃນຕົວຈິງ ມື້ນີ້ ເວລານີ້ ຂໍຢັ້ງຢືນຄືນວ່າພວກເຮົາໄດ້ຊອກຫາພົບພຽງແຕ່ຫ້າຄົນ, ຍັງສອງຄົນແມ່ນສືບຕໍ່ທີ່ຈະຄົ້ນຫາຕື່ມເນາະ. ສິ່ງທີ່ຜິດພາດໃນການສື່ສານຜ່ານມານັ້ນ ສ່ວນໜຶ່ງກໍແມ່ນການສື່ສານລະຫວ່າງກຸ່ມໜ່ວຍກູ້ໄພທາງໃນ ແລະ ທາງນອກ, ສ່ວນໜຶ່ງກໍແມ່ນຍ້ອນຄວາມດີອົກດີໃຈຂອງຄະນະທີມງານ, ຄະນະປະຕິບັດງານ, ຄະນະກູ້ໄພ ຢູ່ໃນໜ້າຖ້ຳ ແລະ ໃນຖ້ຳ ເຮັດໃຫ້ລະບົບການສື່ສານມີຄວາມຜິດພາດເນາະ. ສະນັ້ນຂໍແຈ້ງຄືນວ່າ ປັດຈຸບັນນີ້ພົບພຽງແຕ່ຫ້າຄົນ ແລະ ໃນຫ້າຄົນນີ້ກໍຍັງຢູ່ໃນຖ້ຳ ບໍ່ທັນສາມາດນຳພາອອກມານອກຖ້ຳໄດ້. ປັດຈຸບັນພວກເຮົາກຳລັງຄົ້ນຄວ້າຫາວິທີເພື່ອລຳລຽງບຸກຄົນເຫຼົ່ານັ້ນ ເພື່ອອອກມາສູ່ນອກຖ້ຳດ້ວຍຄວາມປອດໄພເນາະ. ຂໍອະນຸຍາດຢັ້ງຢືນຄືນແນວນັ້ນ. ຂໍຂອບໃຈ. ປັດຈຸບັນໜ່ວຍງານຄົ້ນຫາພາກສະໜາມຍັງສືບຕໍ່ເພື່ອຄົ້ນຫາອີກສອງຄົນທີ່ຍັງຕິດຄ້າງໃນຖ້ຳ. ລາຍລະອຽດຄວາມຄືບໜ້າຕ່າງໆ ທາງທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຊາບຕື່ມອີກ.